ສະບາຍດີ ຍິນດີຕ້ອນຮັບເຂົ້າສູ່ 108 ເມກາເຮີດ ພອດແຄສ ກັບລາຍການ Newbie ລາຍການທີ່ຈະພານັກສຶກສາໄປຮູ້ຈັກກັບເລື່ອງວຽກໆ. ຂ້າພະເຈົ້າ ສຸຈິນດາ ພົມສະຫວັນ ຮັບໜ້າທີ່ດຳເນີນລາຍການ ແລະ ມື້ນີ້ເນາະ ຈິນດາມີຫ້າເຄັດລັບສ້າງຄວາມໝັ້ນໃຈເວລາໄປສຳພາດວຽກມາຝາກ. ຕອນນີ້ເຮົານີ້ຢູ່ໃນຊ່ວງທີ່ຮັບໃບປະກາດ, ຢູ່ໃນຊ່ວງທີ່ສະໝັກວຽກ, ສຳພາດວຽກ. ຮູ້ບໍ່ວ່ານອກຈາກເຮົານີ້ຈະຕ້ອງກຽມຄຳຕອບ, ຂໍ້ມູນກ່ຽວກັບບໍລິສັດທີ່ເຮົາໄປສຳພາດວຽກແລ້ວນີ້, ເຮົາຄວນມີຄວາມໝັ້ນໃຈພ້ອມ, ເພາະວ່າສອງຢ່າງນີ້ຕ້ອງຄຽງຄູ່ກັນໄປເນາະ, ທັງຄວາມໝັ້ນໃຈ, ທັງຂໍ້ມູນ. ມື້ນີ້ຈິນດາເລີຍມີຫ້າເຄັດລັບທີ່ສ້າງຄວາມໝັ້ນໃຈໃນການສຳພາດວຽກມາຝາກທຸກໆຄົນ. ຂໍ້ທີໜຶ່ງເລີຍຄື ເລືອກເຄື່ອງນຸ່ງໃຫ້ໝັ້ນໃຈ. ໃນການສຳພາດວຽກນີ້ແນ່ນອນວ່າເຮົາຄວນແຕ່ງກາຍໃຫ້ສຸພາບຮຽບຮ້ອຍ, ໃສ່ເຄື່ອງທີ່ເໝາະສົມ, ແຕ່ທີ່ສຳຄັນເນາະ, ການເລືອກຊຸດທີ່ໃສ່ແລ້ວສະບາຍ, ມີຄວາມໝັ້ນໃຈ. ເວລາເຮົາໃສ່ນີ້ຈະຕ້ອງບໍ່ຄັບເກີນໄປ, ບໍ່ຫຼວມຈົນເກີນໄປ. ທາງທີ່ດີນີ້ຢາກໃຫ້ໃສ່ເຄື່ອງທີ່ເຮົາຈະໄປສຳພາດວຽກນີ້ກ່ອນໜຶ່ງມື້ ເພື່ອເຮົາຈະໄດ້ຮູ້ເນາະວ່າເຮົາຄວນປ່ຽນ ຫຼື ແກ້ໄຂໂຕໃດ. ບາງຄັ້ງທີ່ເຮົາຄິດວ່າ ໂອເຄ ຊຸດໂຕນີ້ນີ້ມັນພໍດີກັບເຮົາແລ້ວ, ແຕ່ຕອນນັ້ນມັນອາດຈະຫຼວມ ຫຼືວ່າຄັບກໍໄດ້. ເຮົາຄວນຈະຕ້ອງກຽມໄວ້ຢ່າງໜ້ອຍໜຶ່ງມື້ເນາະ. ຖ້າເຮົາກຽມແລ້ວເນາະວ່າເຮົາຈະໃສ່ຊຸດນັ້ນ, ເວລາການເຄື່ອນໄຫວກໍຄ່ອງແຄ້ວສະດວກສະບາຍ. ຂໍ້ທີສອງ ບຸກຄະລິກະພາບກໍສຳຄັນ. ທຸກຄົນຮູ້ດີວ່າການເຄື່ອນໄຫວຂອງຮ່າງກາຍນີ້ ເຮົາສາມາດຄວບຄຸມໂດຍສະໝອງ, ແຕ່ຮູ້ຫຼືບໍ່ວ່າຮ່າງກາຍຂອງຄົນເຮົາກໍສາມາດຕົວະສະໝອງໄດ້ຄືກັນ. ຢ່າງເຊັ່ນເນາະ, ການນັ່ງ, ນັ່ງຫຼັງໂກ່ງ, ນັ່ງກອດເອິກ ແບບນີ້ເປັນບຸກຄະລິກະພາບທີ່ບໍ່ດີ, ເພາະຈະສະແດງໃຫ້ເຫັນເຖິງຄວາມບໍ່ໝັ້ນໃຈເນາະ, ບໍ່ມີພະລັງ. ເວລາທີ່ເຮົາເຮັດແບບນີ້, ຜູ້ສຳພາດວຽກເນາະ, ເຂົາເຈົ້າຈະເຫັນ ຫຼືວ່າເຂົາເຈົ້າຈະຮູ້ສຶກວ່າເຮົານີ້ກຳລັງເບື່ອການສຳພາດ, ບໍ່ມັກການມີສ່ວນຮ່ວມ, ຕໍ່ຕ້ານຄົນອື່ນ. ທັງທີ່ບາງເທື່ອເຮົາເຮັດແບບນັ້ນ, ເຮົາບໍ່ໄດ້ມີເຈດຕະນາແບບນັ້ນເລີຍ. ເຮົາພຽງແຄ່ເປັນການຊິນເຄີຍເນາະ ຫຼືວ່າຄວາມລຶ້ງເຄີຍຂອງເຮົາ ອາດຈະເຮັດໃຫ້ແບບນັ້ນແລ້ວຢູ່ສະບາຍ. ສະນັ້ນ ຖ້າໃຜມີພຶດຕິກຳແບບນີ້ເນາະ, ຈິນດາຢາກໃຫ້ເຮົາລອງປ່ຽນເບິ່ງ, ຊ້ອມກ່ອນກໍໄດ້ເນາະ. ເວລາເຮົາຈະໄປສຳພາດວຽກ, ເຮົາຈະວາງທ່າທີແບບໃດ, ນັ່ງແນວໃດ. ເວລານັ່ງກໍຕ້ອງນັ່ງຫຼັງຊື່, ສົບຕາກັບຜູ້ເວົ້າ. ຂໍ້ທີສາມເນາະ, ຝຶກເວົ້າໃຫ້ຈະແຈ້ງ ແລະ ຢ່າລືມຍິ້ມ. ສ່ວນຫຼາຍນີ້ເຮົາມັກໃຊ້ເວລາໃນການກະກຽມຄຳຕອບ ຈົນບາງຄັ້ງເຮົາລືມໄປວ່າການເວົ້າຈານີ້ກໍເປັນສິ່ງທີ່ສຳຄັນ. ບາງຄົນເນາະເປັນຄົນຂີ້ອາຍ, ເວົ້າສຽງຄ່ອຍ, ແຕ່ກໍບໍ່ໄດ້ໝາຍຄວາມວ່າເຮົາຈະບໍ່ສາມາດປ່ຽນແປງຈຸດນັ້ນໄດ້. ເຮົາຄວນຈະຊ້ອມເນາະ, ເວລາຮອດມື້ສຳພາດ ຫຼືວ່າຮອດຕອນທີ່ສຳພາດວຽກນີ້, ການຕື່ນເຕັ້ນ ຫຼືວ່າການທີ່ເຮົາເວົ້າຜິດເວົ້າຖືກນີ້ມັນເປັນເລື່ອງທຳມະດາ. ແຕ່ຖ້າເຮົາມີການຊ້ອມໄວ້, ເຮົາກໍຕ້ອງ ຢ່າງໜ້ອຍເນາະ, ເຮົາກໍຮູ້ແລ້ວວ່າ ໂອເຄ ເຮົາຈະມີພຶດຕິກຳແບບນີ້ເດີ້, ເຮົາຄວນຈະເວົ້າແບບນີ້. ເວລາເຮົາສຳພາດນີ້ ເຮັດໃຫ້ມັນເກີດຂໍ້ຜິດພາດໜ້ອຍທີ່ສຸດເນາະ. ຢ່າງໜ້ອຍ ຖ້າເຮົາເວົ້າສຽງຄ່ອຍ, ແຕ່ກໍຕ້ອງໃຫ້ມີການເວົ້າທີ່ຈະແຈ້ງ ຫຼືວ່າມີເວົ້າສຽງຂຶ້ນ, ສຽງລົງ, ໂທນສຽງຕ່າງໆ. ວິທີນີ້ຈະເຮັດໃຫ້ຄຳເວົ້າເຮົານີ້ເປັນຕາຟັງຫຼາຍຂຶ້ນ. ການຍິ້ມເອງນີ້ກໍສຳຄັນ, ເພາະມັນຈະເຮັດໃຫ້ເຮົານີ້ເປັນມິດກັບຄົນອ້ອມຂ້າງ ແລະ ຢ່າລືມຍິ້ມແບບທຳມະຊາດພ້ອມເດີ້. ຂໍ້ທີສີ່ເນາະ, ເຮັດໂຕໃຫ້ເປັນມິດ. ກ່ອນທີ່ຈະຂຶ້ນໄປຫ້ອງສຳພາດເນາະ, ອາດຈະຍິ້ມໃຫ້ຄົນແປກໜ້າ. ເຊື່ອວ່າເນາະ ທຸກໆບໍລິສັດກໍຕ້ອງການບັນຍາກາດເຮັດວຽກທີ່ດີ. ເຖິງເຮົານີ້ຈະຕອບໄດ້ດີປານໃດ, ແຕ່ວ່າເຮົາບໍ່ສາມາດເຂົ້າກັບພະນັກງານພາຍໃນຫ້ອງການໄດ້ເລີຍນີ້, ບໍລິສັດນັ້ນກໍບໍ່ໄດ້ຢາກຮັບເຈົ້າປານໃດ. ຂໍ້ທີຫ້າ ຄວບຄຸມອາລົມໃຫ້ດີ. ເວລາທີ່ເຮົາຕື່ນເຕັ້ນນີ້ ເຮົາມັກຈະມີພຶດຕິກຳທີ່ສະແດງອອກມາໂດຍທີ່ບໍ່ຄາດຄິດເນາະ. ເຊັ່ນວ່າ ບາງຄົນກໍອາດຈະມີຫຼົງສັ່ນຂາບໍ ແຕ່ກໍບໍ່ໄດ້ໝາຍຄວາມວ່າໃຫ້ເຮົາຫັກດິບ ເຮັດເຊົາເຮັດບາດດຽວເນາະ, ເພາະວ່າແນ່ນອນວ່າມັນຕັດຂາດບໍ່ໄດ້ເລີຍ. ແຕ່ຫ້າມເຮັດຕອນສຳພາດວຽກເດັດຂາດ, ເພາະມັນຈະສະແດງໃຫ້ເຫັນເຖິງຄວາມບໍ່ໝັ້ນໃຈ ແລະ ອາດຈະເຮັດໃຫ້ຜູ້ສຳພາດເຮົານີ້ຮູ້ສຶກວ່າເຈົ້າບໍ່ມີຄວາມເປັນມືອາຊີບພໍທີ່ຈະຄວບຄຸມຄວາມຮູ້ສຶກຂອງຕົວເອງໄດ້. ສຸດທ້າຍນີ້ ຂໍໃຫ້ຄິດສະເໝີວ່າການສຳພາດວຽກນີ້ບາງຄັ້ງມັນກໍຈະເຮັດໃຫ້ເຮົາ ຫຼືວ່າເຮັດໃຫ້ເຂົາເຈົ້າເນາະ ເຫັນທັກສະ ແລະ ຕົວຕົນຂອງເຮົາອອກມາ. ຢ່າລືມວ່າເວົ້າໃຫ້ເປັນມິດ, ຍິ້ມແຍ້ມແຈ່ມໃສ ແລະ ຂໍໃຫ້ໝັ້ນໃຈວ່າວຽກນີ້ເໝາະກັບເຮົາທີ່ສຸດແລ້ວ. ເພາະທີ່ບໍລິສັດເນາະ ເຫັນ CV ຂອງເຮົາ ແລ້ວເອີ້ນມາສຳພາດວຽກນີ້ ສະແດງໃຫ້ເຫັນວ່າເຈົ້າມີຄຸນສົມບັດທີ່ບໍລິສັດຕ້ອງການ. ຫວັງວ່າຫ້າເຄັດລັບທີ່ສ້າງຄວາມໝັ້ນໃຈໃນການສຳພາດວຽກນີ້ ຈະເປັນປະໂຫຍດກັບຜູ້ຟັງຫຼາຍໆຄົນເດີ້. ສຳລັບໃຜເນາະທີ່ຕ້ອງການສະໝັກ ຫຼື ຝາກ CV ສາມາດເຂົ້າໄປເວັບໄຊ 108.job ໄດ້ ຫຼື ໃຜທີ່ຢາກຫາວຽກເສີມ ຍັງມີເວັບໄຊ ແລະ ແອັບ jobjibjib.la ເຊິ່ງບໍ່ຈຳເປັນທີ່ຕ້ອງຝາກ CV ສະໝັກງ່າຍ ແລະ ເໝາະສຳລັບກັບວຽກພາດທາມ. ຂອບໃຈຜູ້ຟັງທີ່ຢູ່ນຳກັນຕັ້ງແຕ່ຕົ້ນຈົນຈົບລາຍການ. ສາມາດຟັງລາຍການ Newbie ກັບ ສຸຈິນດາ ພົມສອນ ໄດ້ທຸກໆວັນອັງຄານ, ບໍ່ວ່າຈະເປັນ 108mh.com, 108job ແລະ ເຟສບຸກ 108.job ແລະ ມື້ນີ້ຈິນດາຂໍຕົວລາໄປກ່ອນເດີ້. ສະບາຍດີ.